ຫຼືຈະຊາກາເຟດຳ ຫຼືວ່າຖ້າມີໝາກນາວກໍບີບໃສ່ຊາກໍໄດ້ເນາະ. ອັນນີ້ ມື້ນີ້ປ່ຽນເປັນໝາກກ້ຽງ ກິນສົດໆກໍໄດ້. ສູດດີທັອກຮ່າງກາຍຍາມມື້ເຊົ້າ ໃຜສົນໃຈໄປໃຊ້ເດີ ຮັບຮອງວ່າດີຕໍ່ສຸຂະພາບ ແຕ່ວ່າຕ້ອງກິນຫຼັງຈາກກິນເຂົ້າແລ້ວເນາະ ບໍ່ຢາກໃຫ້ກິນຕອນທ້ອງວ່າງ ມັນບໍ່ດີປານໃດເນາະ ເພາະວ່າກາເຟມັນຊິໄປດູດຊຶມແຄວຊຽມ. ເຮົາກໍຕ້ອງກິນຕອນມີອາຫານ ຫຼື ມີຫຍັງຢູ່ໃນທ້ອງກ່ອນເນາະ ເພື່ອບໍ່ຢາກໃຫ້ກະດູກພລຸນ. ສູດດີທັອກຂອງຂ້ອຍຄື ບາງມື້ກໍຈະປ່ຽນໄປເນາະ ເປັນຊາໝາກນາວ ແລ້ວແຕ່ອາລົມ ອາລົມຄຶດຢາກ. ອັນນີ້ກາເຟດຳ ກາເຟດຳສົດໆ ຫອມໆ.